ຊຸດຝຶກອົບຮົມຍົກລະດັບວຽກງານຈັດຕັ້ງ ແລະ ພະນັກງານຊຸດທີ 2 ໃຫ້ພະນັກງານຂະແໜງຍຸຕິທຳທ້ອງຖິ່ນ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 23 ມິຖຸນາ 2025 ນີ້ ຢູ່ທີ່ຫ້ອງປະຊຸມຫ້ອງວ່າການແຂວງບໍລິຄຳໄຊ. ໃຫ້ກຽດເຂົ້າຮ່ວມກ່າວເປີດຊຸດອົບຮົມຂອງທ່ານ ໄພວີ ສີບົວລະພາ ລັດຖະມົນຕີກະຊວງຍຸຕິທຳ, ມີທ່ານນາງ ວັນນາ ປະເສີດກຸນ ຫົວໜ້າພະແນກຍຸຕິທຳແຂວງບໍລິຄຳໄຊ, ມີສຳມະນາກອນຈາກແຂວງບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ, ຈຳປາສັກ, ຊຽງຂວາງ, ໄຊສົມບູນ, ສາລະວັນ, ເຊກອງ ແລະ ແຂວງອັດຕະປື. ສະຖາບັນຍຸຕິທຳແຫ່ງຊາດປະຈຳແຂວງສະຫວັນນະເຂດ, ຈຳປາສັກ, ກອງປະຕິບັດຄຳຕັດສິນຂອງສານປະຈຳແຂວງຫຼວງພະບາງ, ແຂວງວຽງຈັນ, ນະຄອນຫຼວງສະຫວັນນະເຂດ ແລະ ແຂວງຈຳປາສັກເຂົ້າຮ່ວມ. ວິທະຍາກອນຈາກຄະນະຈັດຕັ້ງສູນກາງພັກໄດ້ຂຶ້ນບັນຍາຍຫຼາຍຫົວຂໍ້ທີ່ກ່ຽວພັນກັບວຽກງານພັກພະນັກງານ ເປັນຕົ້ນແມ່ນ ທັດສະນະຂອງພັກຕໍ່ພະນັກງານ ແລະ ວຽກພະນັກງານ, ວຽກງານຄຸ້ມຄອງພະນັກງານ, ວຽກງານສ້າງແຜນກຳນົດພະນັກງານຄຸ້ມຄອງ, ການສ້າງແຜນກໍ່ສ້າງບຳລຸງພະນັກງານຄຸ້ມຄອງ, ການສ້າງມາດຖານພະນັກງານ, ການຄົ້ນຄວ້າສັງລວມວຽກງານຈັດຕັ້ງ, ການບັນຈຸຊັບຊ້ອນ ແລະ ການຍົກຍ້າຍພະນັກງານລັດຖະກອນ, ວຽກງານການຂຽນກຳນົດຕຳແໜ່ງງານ, ວຽກງານນະໂຍບາຍ ແລະ ການປະເມີນຜົນການຈັດຕັ້ງປະຕິບັດໜ້າທີ່ວຽກງານຂອງພະນັກງານລັດຖະກອນ. ພະນັກງານແມ່ນພົນລະເມືອງລາວ ຜູ້ຖືກຮັບບັນຈຸໃຫ້ເຮັດວຽກ, ເລືອກຕັ້ງ ຫຼື ແຕ່ງຕັ້ງໃຫ້ດຳລົງຕຳແໜ່ງໃດໜຶ່ງໃນອົງການຈັດຕັ້ງພັກລັດ, ແນວລາວສ້າງຊາດ ແລະ ອົງການຈັດຕັ້ງມະຫາຊົນຂັ້ນສູນກາງ ແລະ ທ້ອງຖິ່ນ ຫຼື ໄປປະຈຳການຢູ່ສຳນັກງານຜູ້ຕາງໜ້າສາທາລະນະລັດປະຊາທິປະໄຕປະຊາຊົນລາວຢູ່ຕ່າງປະເທດ ແລະ ອົງການຈັດຕັ້ງສາກົນ, ເຊິ່ງໄດ້ຮັບເງິນເດືອນ ແລະ ເງິນອຸດໜູນຈາກງົບປະມານແຫ່ງລັດ. ມາດຖານພະນັກງານແມ່ນປັດໄຈໜຶ່ງທີ່ພະນັກງານແຕ່ລະຄົນຕ້ອງຝຶກຝົນຫຼໍ່ຫຼອມໃຫ້ໄດ້ຢ່າງຄົບຖ້ວນ, ເຊິ່ງປະກອບດ້ວຍດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ແບບແຜນການດຳລົງຊີວິດ, ດ້ານຄວາມຮູ້ຄວາມສາມາດ, ແບບແຜນການນຳພາວິຖີເຮັດວຽກ ແລະ ດ້ານສຸຂະພາບ. ການສ້າງແຜນກໍ່ສ້າງບຳລຸງພະນັກງານນຳພາຄຸ້ມຄອງ ແມ່ນການເລືອກເຟ້ນເອົາພະນັກງານໃນແຜນກຳນົດພະນັກງານໄປກໍ່ສ້າງບຳລຸງຍົກລະດັບຄວາມຮູ້ຄວາມສາມາດໃຫ້ໄດ້ຕາມມາດຖານຂອງພະນັກງານນຳພາຄຸ້ມຄອງ. ການສ້າງແຜນກໍ່ສ້າງບຳລຸງພະນັກງານນຳພາຄຸ້ມຄອງ ເປັນວຽກໜຶ່ງທີ່ສຳຄັນຂອງວຽກງານພະນັກງານ, ຮັບປະກັນໃຫ້ການກໍ່ສ້າງບຳລຸງພະນັກງານໄປຕາມຫຼັກການ, ຕອບສະໜອງພະນັກງານທີ່ຄົບມາດຖານເຂົ້າໃນໂຄງປະກອບແຕ່ລະຕຳແໜ່ງງານ. ສຳລັບວຽກງານຄົ້ນຄວ້າສັງລວມມີຄວາມໝາຍສຳຄັນ ເພາະເປັນວຽກເສນາທິການທາງດ້ານເນື້ອໃນຊ່ວຍຄະນະພັກ, ຄະນະປະຈຳພັກ ກໍຄືອົງການປົກຄອງໃນແຕ່ລະຂັ້ນ. ກ່ຽວກັບການວາງແຜນ, ສະຫຼຸບສັງລວມ, ສະເໜີແນະກ່ຽວກັບວິທີການ, ມາດຕະການທີ່ສຳຄັນ ເພື່ອໃຫ້ການນຳຕົກລົງຕັດສິນບັນຫາໄດ້ຢ່າງຖືກຕ້ອງ ແລະ ຊັດເຈນ. ນອກຈາກຮັບຟັງການບັນຍາຍຂອງວິທະຍາກອນແລ້ວ, ທຸກໆຫົວຂໍ້ສຳມະນາ ຍັງໄດ້ຍົກຫຼາຍບັນຫາມາແລກປ່ຽນບົດຮຽນໂດຍອີງໃສ່ພຶດຕິກຳຕົວຈິງ. ບັ້ນຊຸດອົບຮົມຄັ້ງນີ້ຈະໄດ້ດຳເນີນໄປເປັນເວລາ 5 ວັນຈຶ່ງຈະສຳເລັດ.